ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ເຮືອນຢູ່ຊານຄືເກົ່າພີ່ນ້ອງ ບໍ່ໄດ້ໄປໃສເທື່ອ. ເອົາ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບວງຕູນ Channel ພີ່ນ້ອງ. ຝົນຕົກອີກແລ້ວພີ່ນ້ອງ. ນີ້ກະ ກໍຄືສຳລັບຄລິບນີ້ກະຊິເປັນຄລິບທີ່ແບບນ້ອງເຮັດກິນເຮັດຢາກໃຫ້ຊ່າງນີ້ແຫຼະ ແລ້ວກະຊິເຮັດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ວ່າວິຖີຊີວິດແບບບ້ານໆຂອງນ້ອງເຮັດກິນແນວໃດ ປະມານນີ້. ແຕ່ວ່າໝາກຫຸ່ງກໍຄືຊິເຮັດນີ້ແມ່ນ ຄິດວ່າຊິເຮັດເມນູແບບຕຳໝາກຫຸ່ງ ກໍຄືເຄື່ອງຫອມອີ່ຫຍັງກໍຄືບໍ່ແມ່ນເຄື່ອງຫອມ ເຄື່ອງປຸງ ແມ່ນນ້ອງໄດ້ໄປຊື້ແລ້ວ ຫາກໍມາແຕ່ໄປຊື້ ແລ້ວກະໄດ້ໄປເກັບໝາກຫຸ່ງຢູ່ໜ້າເຮືອນນີ້ແຫຼະ ກໍຄືຢູ່ສວນ ກໍຄືຢູ່ສວນຂອງແມ່ຍ່ານີ້ແຫຼະ ນ້ອງໄປເກັບຕົ້ນຢານີ້ ເກັບໄດ້ສອງໜ່ວຍ ແຕ່ວ່າຊິເຮັດແຕ່ໜ່ວຍດຽວພໍ ແລ້ວກະອີກໜ່ວຍໜຶ່ງແມ່ນໄວ້ກິນມື້ອື່ນ ແລ້ວກະໄດ້ໄປຊື້ຜັກມານຳ ກໍຄືຜັກກາດຫໍ່ນີ້ແຫຼະ. ໂລໜຶ່ງກະ 25,000 ຜັກກາດຫໍ່ຢູ່ນີ້ແພງ. ຖ້າວ່າເຮົາປູກເອງສະບາຍສຸດເລີຍ ເຮົາບໍ່ໄດ້ຊື້. ແລ້ວກະຊິເຮັດແກງປາໃສ່ຜັກກາດຫໍ່ປະມານນີ້. ແກງປາກໍຄືປາແບບເປັນປາທຳມະຊາດເລີຍພີ່ນ້ອງ. ດຽວຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ຄືບໍ່ຮູ້ປາຫຍັງເຂົາເອີ້ນ ແຕ່ວ່າຕາມທີ່ນ້ອງເບິ່ງແລ້ວກໍຄືແບບປາທຳມະຊາດແບບຫາເອງເລີຍ ກໍຄືຫາຢູ່ເຂື່ອນ ເຂື່ອນຢູ່ບ້ານທົ່ງຫວາຍ ກໍຄືບ້ານນ້ອງສາລີນີ້ແຫຼະ ບ້ານອ້າຍສາຍຝົນ. ໄປຫາປາຢູ່ເຂື່ອນນັ້ນ ກໍຄືປາຫັ້ນ ຜູ້ທີ່ຫານີ້ແມ່ນພີ່ນ້ອງຂອງປ້າເພິ່ນ. ພໍດີຕອນເຊົ້າໆນີ້ ພີ່ນ້ອງຂອງປ້າເພິ່ນມາແຕ່ເຊົ້າໆ ກໍວ່າຊິມາຫຼົກກ້າ ມາຫຼົກກ້າແຖວນີ້ແຫຼະ ແຕ່ວ່າມີ ກໍຄືແບບເປັນພີ່ນ້ອງຂອງປ້າເພິ່ນເອງ ເພິ່ນມາຫາຫຼົກກ້າ ເພື່ອຊິດຳນານີ້ແຫຼະ ແຕ່ວ່າທາງເພິ່ນບໍ່ມີກ້າ ເພິ່ນກໍເລີຍມາທາງນີ້ ມາຫາເບິ່ງກ້າ ຫາເລາະເບິ່ງກ້າ ຫາເລາະແບບຂໍກ້ານີ້ແຫຼະ. ແລ້ວກໍເພິ່ນກໍໄດ້ຖືມາໝາກແຕງ ໝາກນັດ ພາສາໄທເອີ້ນວ່າສັບປະລົດຫັ້ນແຫຼະ ໝາກແຕງ ໝາກນັດ ແລ້ວກະປາ ກໍຄືປາໃນເຂື່ອນນັ້ນແຫຼະ ຄືແບບປາທຳມະຊາດເລີຍ ອັນນັ້ນ. ແລ້ວກໍພໍດີທາງປ້າເພິ່ນກໍຫາແບ່ງໝາກນັດອີກຜູ້ລະໜຶ່ງໜ່ວຍ ກໍຄືທາງຄອບຄົວຂອງນ້ອງນີ້ໜຶ່ງໜ່ວຍ ແລ້ວກໍທາງຄອບຄົວປ້າຂອງປ້າຜູ້ທີໜຶ່ງອີກໜຶ່ງໜ່ວຍ ປະມານນີ້. ແລ້ວກະໄດ້ແບ່ງໝາກແຕງ ແລ້ວກະແບ່ງປາ ຜູ້ລະຄອບຄົວສອງໂຕ ປະມານນີ້. ແຕ່ວ່າຄອບຄົວຂອງພວກນ້ອງນີ້ແມ່ນສອງໂຕ. ອັນນີ້ນ້ອງຄິດວ່າຊິເຮັດ ແຕ່ວ່າປານັ້ນມັນຕາຍແລ້ວເດີພີ່ນ້ອງ ຕາຍແຕ່ດົນແລ້ວ. ແຕ່ວ່າຖ້າຕາມທີ່ຖາມນີ້ ເພິ່ນວ່າຫາປາຫັ້ນແມ່ນຫາຕອນເຊົ້າໆ. ພໍດີຕອນເຊົ້າໆ ແບບຕື່ນ ເຮົາຕື່ນເດິກຫັ້ນນະ ແລ້ວກໍເຮົາຕື່ນເດິກລຸກເຊົ້າ ແລ້ວກໍໄປຫາປາ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າໄປເບິ່ງນຳກັນເລີຍ ເຮັດແນວກິນແນວຢາກໃຫ້ຊ່າງ ແຕ່ຈັກໜ້ອຍທາງຊ່າງເພິ່ນກໍຫິວແລ້ວ. ຕອນນີ້ກໍເວລາ 10 ໂມງ 10 ໂມງຫຍັງ ໄປພໍ້ກັນຢູ່ຄົວເລີຍ. ນີ້ຜັກທີ່ນ້ອງຊື້ມາຢາມ ຜັກກາດຫໍ່ ຊື້ໝາກນາວ ໝາກເລັ່ນ ໝາກເຂືອເທດ ບົວຫົວແດງນີ້ແຫຼະ. ດັງໄຟກ່ອນ. ໂອເຊ ເຫັນຖ່າຍຄລິບເປ. ຈະມີສຽງພວກນານານຳເດີ. ໂອເຄ ຈາກນັ້ນເຮົາກໍຈະມາ ນີ້ ປອກເປືອກຫຸ່ງ ແລ້ວກະຂູດ. ໂອ້ ດິນ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າຊິຖ່າຍເປັນໄລຍະເອົາ ຫຼັງຈາກທີ່ປອກເປືອກຫຸ່ງແລ້ວ ແລ້ວກະຖ່າຍເປັນບ່ອນທີ່ຂູດຮຽບຮ້ອຍພີ່ນ້ອງ ລ້າງເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າຊິຂູດ ຫຼືວ່າຊິພັກ. ເຕັ້ນກໍໂອເຄ ກຳລັງຖ່າຍຄລິບ. ປະໄວ້. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ວ່າຊິໄດ້ຖ່າຍເປັນໄລຍະ. ໂອເຄ ເປັນທີ່ຮຽບຮ້ອຍແລ້ວ ໃສ່ເກືອຄົນ ລ້າງໄວ້ ລ້າງ. ນີ້ເດີພີ່ນ້ອງ ປາທີ່ນ້ອງວ່າແບບເປັນປາທຳມະຊາດ ນັ້ນແມ່ນ ນ້ອງໃພ້ຂອງອາຕູນ. ໂອເຄ ຈາກນັ້ນເຮົາກໍຈະລ້າງຜັກ. ທາງອາເພິ່ນກຳລັງຕຳໝາກພິກໃສ່ຕົ້ມ ແຕ່ເວລາທີ່ໃສ່ເຄື່ອງຫອມເຄື່ອງປຸງອີ່ຫຍັງແມ່ນນ້ອງຈະບໍ່ໄດ້ຖ່າຍ ຄືບໍ່ທັນເລີຍ ຟ້າວແດ່. ເຮົາກໍໄດ້ໂປມນ້ຳ. ຍັງ ແຈ່ວໃໝ່ມາກໍຕຳ ມັນໄມ່ຖ່າຍກູ ປະຈຳມາກໍຖ່າຍ. ປະມານນີ້ເນາະ ນີ້ ແລ້ວ ຈາກນັ້ນນ້ອງກໍຊິຖ້າຕຳແຈ່ວກ່ອນ. ນ້ຳເຜັດແລ້ວ. ຕຳແຈ່ວຕໍ່. ພໍມັນໄດ້ເກລັດ. ໄມ່ລອງໃສ່ກູໄປຈຳຕັກສຳ ເບີລີ ຂັ້ນຕອນການຕຳແຈ່ວ. ໃສ່ໄດ້ແລ້ວ. ໜ້າຍາວນະຈານ. ຍັງງາມເດ້ ພໍດີ. ມາຕາກະເດັ່ງ ເດັ່ງບໍ່ເປ ໃສ່ກັນນະ. ຈັ່ງຫັກ. ອາຕູນຈະໄມ່ຖ່າຍຄລິບກະ ຮະ ປະມານອາຕູນຈະໄມ່ຖ່າຍຄລິບກະ ກະເຮົາຖ່າຍ. ພ້າ ໃສ່ເລີຍປາແດກ ໃສ່. ບັນມາເດ້. ເດັດໝາກນາວ. ເອີຍ ເປັນຕາຊິຄ່ະ. ກຳໃສ່ໝາກເລັ່ນອີກຕາ. ຮະ? ແຊະ ກໍໃສ່ ໝາກເລັ່ນເດ້. ອີຕໍ່ ກະວິນຍາ ຍາ ເບິ່ງເລີຍ ໃສ່ໄປເຈິງຕຳເລີຍ. ນ້ຳຍາໃຫ້ໃສ່ ກູມັກແຕ່ໃສ່ໝາກເລັ່ນ ໃຫ້ມັນໃສ່ໝາກເລັ່ນ ບາບູຄາວັດເຢີເວີຍ ກາດ. ແລ້ວແມ່ນລາວອັນປະງຳ. ແລ້ວເຮົາກໍວ່າ ພໍດີ. ກໍໄວ້ແຜັດດີໆ ໃສ່ເລີຍ ໃສ່ເລີຍ ແຜັດເລີຍຄ່ະ. ໃສ່ ເຈະ ເບິ່ງໜ້າອັນນັ້ນອັນເດ. ເຜັດດີ ເຜັດເດີ. ອີ່ມ. ເອີ. ຫາດູໃສ່ນົມ ອາຫານ ອາຫານມາປະງຳ. ໂອເຄ ຂັ້ນຕອນຕັກສົ້ມ ແຊບ ແຊບ ແຊບ. ບໍ່ເຜັດເດີພີ່ນ້ອງ ພໍດີມັກເຜັດນີ້ມັນບໍ່ເຜັດ. ໂອເຄ ກົງໄວ້. ໂອເຄ ພໍ່ແມ່ພີ່ນ້ອງ ຮຽບຮ້ອຍ ອາຫານກໍປະມານນີ້ເດີ ໄປ. ໄປຫາທາງຊ່າງເພິ່ນເລີຍ ວ່າກິນເຂົ້າ. ນັ້ນແມ່ນອາເດີ ແລ້ວນ້ອງນີ້ຖືຕິບເຂົ້າສອງຕິບ. ຖືແບບນັ້ນມັນໜັກ ມັນໜັກໆແດ່ ນ້ອງຖືບໍ່ໄຫວ. ທາງອາເພິ່ນເມືອຊ່ວຍ. ຝົນຕົກອີກແລ້ວ. ພັກຜ່ອນເດີ ພັກຜ່ອນກິນເຂົ້າ. ເນາະ ມັນກໍໄປເບິ່ງຕາເນາະ. ອາຫານກໍປະມານນີ້ເດີພີ່ນ້ອງ ແຊບ. ຄືຕອນນີ້ທາງຊ່າງເພິ່ນກໍກຳລັງດຳເນີນ ແຕ່ວ່ານ້ອງກໍບອກແລ້ວໃຫ້ພັກຜ່ອນກິນເຂົ້າ ແຕ່ທາງຊ່າງເພິ່ນວ່າຍັງບໍ່ທັນໄດ້ຫິວ ຖ້າຫິວກໍຊິກິນ ປະມານນີ້ ແຕ່ວ່ານ້ອງກໍຊິເມືອເຮືອນກ່ອນ ກິນເຂົ້າ ຫິວເຂົ້າລະ. ນີ້ອາຫານກໍປະມານນີ້. ອັນນີ້ແມ່ນກໍ່ມື້ນີ້ ໃສ່ປະຕູໃຫຍ່. ອູ້ ປະຕູໃຫຍ່ທາງເຂົ້າ. ທາງທີມງານເພິ່ນມາພໍດີເລີຍ ກິນເຂົ້າກິນນ້ຳຮ່ວມພາ. ສະບາຍດີເດີ. ສະບາຍດີເດີ. ໂດຍ ມາແຕ່ໃສນີ້? ມາສົ່ງນີ້ແຫຼະ. ກິນເຂົ້າກິນນ້ຳແລ້ວບໍ່? ຮຽບຮ້ອຍ. ຄິດວ່າຍ່າງກະກິນເຂົ້ານຳກັນກັບທີມງານ. ໂອ້ ຮຽບຮ້ອຍແລ້ວ. ແກງຜັກຊື່ໆກັບຕຳບັກຫຸ່ງ. ເຮົາກໍກິນຕຳບັກຫຸ່ງແລ້ວເດ້. ໂອ້ ກິນຢູ່ໃສ ຢູ່ຮ້ານບໍ່? ມີແຕ່ຈັ່ງຊັ້ນແຫຼະ ນ້ອງກໍຊິຈົບຄລິບກ່ອນເດີ. ເດີ ກໍຊິໃຫ້ທາງພວກອ້າຍເພິ່ນຖ່າຍກ່ອນ. ຂອບໃຈຫຼາຍໆ. ໂດຍ ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະທາງທີມງານເພິ່ນກັບແລ້ວ ແລ້ວກະໄດ້ບອກຢູ່ວ່າກິນເຂົ້າກິນນ້ຳນຳກັນ ແຕ່ວ່າເພິ່ນວ່າກິນແລ້ວ. ຕອນນີ້ທາງທີມງານເພິ່ນກະກັບໄປບ້ານກົງຕູນນັ້ນແຫຼະ ເພິ່ນກັບ ແລ້ວກະທາງນ້ອງກັບອ້າຍຕູນກໍຊິເມືອກິນເຂົ້າກິນນ້ຳ ຊິຫິວເຂົ້າແຮງປະມານນີ້. ແລ້ວກະສຳລັບຄລິບນີ້ມີແຕ່ວ່າຊິຈົບຄລິບນີ້ພຽງເທົ່ານີ້ເດີ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ ໄປຫາກິນເຂົ້າກິນນ້ຳເດີພີ່ນ້ອງເດີ ມາກິນເຂົ້ານຳກັນ ບາຍ.